ກະແຈລົດຈັກໄປໃສ? ກະຢູ່ລົດພຸ້ນແຫຼະ. ຊິແມ່ນຢູ່ລົດ. ເຈົ້າຄົນລືມຢູ່ແລ້ວ. ລືມເນາະ. ເພາະວ່າພ້າວຊິໄປຫານ້ອງບອງປຶບ ກິນແມ່ນນ້ອງເລີຍ. ມານ້ອງເລີຍ ກິນເຂົ້ານຳກັນ. ມາເດີ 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 ກິນເຂົ້ານຳກັນເດີ. ໄປບໍ່ສະຫວັນມື້ອື່ນ? ໂອ້ຍ ຢາກໄປ. ຜູ້ຍິງມີບໍ່? ຮະ? ມີ. ຜູ້ຍິງ ຍາມເມົາ ເມົາກະສູ້ເພື່ອໄດ້ເຫັນ. ຢາກເຫັນດຽວນີ້ນີ້. ໂດຍ. ໂອ້ ຢາກເຫັນສະຫວັນນະເຂດ. ແຕ່ວ່າ ຖ້ານັ່ງສີ່ຄົນນີ້ບໍ່ໄດ້ ມັນຊິນັ່ງຢູ່ໃນ ເຈົ້າບໍ່? ເພາະວ່າກະໄປໄກ. ອ່ະ ພີ່ນ້ອງເອີຍເນາະ ອ່ະ ເປີດພາບມາບາດນີ້ເຫັນ ຢູ່ນີ້ບໍ່? ສະບາຍດີເດີ ສອງຄູ່ ເຂົ້າດອກເຂົ້າດາວ. ຮັກກັນດີ ຮັກກັນດີ. ຮະ? ຮັກກັນດີ. ເອີ ກໍບໍ່ໄດ້ວ່າ ບໍ່ໄດ້ເຂົ້າດາວຊື່ ໆ. ບໍ່ໄດ້ໄປເຂົ້າດາວບໍ່? ໂດຍ ໃຫ້ນ້ອງເພິ່ນ ຍັງເດີ ຍັງເດີ ຈັກໜ້ອຍກ່ອນ ດຽວຊິສົ່ງສັນຍານຖ້າໄດ້ ຂໍໂທດຂໍອະໄພຫຼາຍໆເດີ. ເພິ່ນຈະເປີດບໍ່? ເພິ່ນຈະເປີດເພງ ບໍ່ຍັງ ຖ່າຍກ່ອນກໍໄດ້ ໃຫ້ເຫັນບັນຍາກາດຊະ. ຈັກໜ້ອຍວ່າ ເລັກໆນ້ອຍໆເນາະ ຈັກໜ້ອຍວ່າ ເອີ ແລ້ວກໍສອງບ່າວນີ້ມານີ້ ຄືວ່າມີແຕ່ມາມອບແລ້ວກໍເມືອ. ຖ່າຍກິນເລັກໆນ້ອຍໆ ແລ້ວກໍຖ່າຍແລ້ວກໍອອກໄປ ໂດຍ ເຮືອນນ້ອງບອງ. ໂດຍ ເພິ່ນ ຢາກເພິ່ນສັງສັນເລັກໆນ້ອຍໆ ຄາວດຽວດອກ ປະມານ 15 ນາທີບໍ່? ເລື່ອງນີ້ເນາະ ໄດ ຮະ? ສະບາຍດີເດີນ້ອງບອງເດີ. ໂດຍ ນ້ອງອຳພອນ ພີ່ນ້ອງ ສະບາຍດີ. ມັນຊິຍ້ອນແສງ ບ່າວນຸ່ງໄດ້ເປີດແສງກາງຄືນເອົາ ພີ່ນ້ອງເອີຍເນາະ. ເປັນຫຍັງ? ເຈັບຫົວບໍ່? ແຕ່ເມືອນອນບໍ່ຈັກມື້ໜຶ່ງ. ນີ້ ເບິ່ງນີ້ນະ ເງົາໆເຊົາໆ. ຊິແມ່ນໜັກແລ້ວມື້ຄືນນີ້ເນາະ. ໜັກມື້ຄືນນີ້ແຫຼະໜັກ. ບໍ່ໄດ້ກິນຕິ? ກິນຫຍັງມື້ຄືນນີ້? ເສສວນ ຊີ້ນດາດ. ເອີ ຊີ້ນດາດ. ກິນຢູ່ເຮືອນນ້ອງ ພໍດີນ້ອງກໍຄິດຊິນອນແລ້ວ ແຕ່ວ່າຫຼານເພິ່ນມາ ໄປມ່ວນນຳກັນຢູ່ເຮືອນນ້ອງ ເພິ່ນເອົາມາອີ່ຫຍັງເຄື່ອງນີ້ແຫຼະໝົດ. ເຄື່ອງຫຍັງ? ແລ້ວກໍພວກນ້ອງໃຫ້ລູກມາກິນ. ເອີ ເພິ່ນຊື້ມາ. ໃຊ່ວ່າໄປມ່ວນຢູ່ເຮືອນພໍ່ບ້ານ ຈຸໜ່ວຍ. ແລກກັບໄປ ດຽວໄປຢູ່ເທິງຊື້ ເຈັບທ້ອງ. ກໍເລີຍວ່າເພິ່ນຊື້ມາກິນຢູ່ເຮືອນ. ເດ້ມື້ຄືນນີ້. ບໍ່ ບໍ່ມີ ບໍ່ມີ ໄດ້ບອກ ບໍ່ໄດ້ບອກ. ແມ່ນຫຍັງອັນນີ້? ຮະ? ຕົ້ມຫຍັງນີ້? ໃສ່ເພ້ຍບໍ່? ໂດຍ. ມັນໄດ້ຍິນເດ້ ສຽງແຮງ. ເອົາຕົ້ມເພ້ຍແຊບເດ້. ເພາະວ່າອ້າຍປັບເກັບສຽງລົບກວນໜ້ອຍໜຶ່ງ. ເອີ ເປັນໃດ? ໂອ້ ພີ່ນ້ອງເອີຍ ນ້ອງກໍເລີຍຕ້ອນຮັບຊີ້ນງົວ. ເອີ ຂໍອະນຸຍາດເດີ ຄາວໜຶ່ງ 15 ນາທີ. ໂດຍ ພີ່ນ້ອງເອີຍເນາະ ເຮັດກິນເຂົ້າກິນນ້ຳກ່ອນ ແລ້ວກໍຊິກັບເດີ ພີ່ນ້ອງເອີຍເນາະ. ຮະ? ຈັບບໍ່ໄດ້ບໍ່? ຈັບກ່ອນ ໃຫ້ເຈົ້າຂອງກິນກ່ອນບໍ່? ໃຫ້ເຈົ້າຂອງກ່ອນແຫຼະເນາະ. ມັນຄືໃຊ້ລົດຢູ່ນີ້ບໍ່? ໄປເຂົ້າດາວຢູ່ໃສຄືນນີ້ ນ້ອງພອນ? ເຮືອນປ້າ. ອ້າວ ເອີ ແຈ້ງບໍ່? 2 ໂມງ. ບໍ່ເຫັນກໍຈະລົດ. ເອີ ພໍດີງາມເດ້ເນາະ. ຮະ? ເອີ ເບົາຕຽງກໍໄລຟ໌ສົດໄດ້ຄືນນີ້ ພີ່ນ້ອງເອີຍ. ເບິ່ງຢູ່ບໍ່? ເບົາຕຽງໄລຟ໌ສົດໃດ໋. ເພິ່ນເຂົ້າດາວກັນຄືນນີ້ ຈົນຮອດ 1 ໂມງພຸ້ນແຫຼະ ເພິ່ນກໍເຕີມໆ ແລ້ວກໍ ເປັນຫຍັງ? ກະແຈລົດຈັກໄປໃສ? ກໍຢູ່ລົດພຸ້ນແຫຼະ. ຊິແມ່ນຢູ່ລົດ. ເຈົ້າຄົນລືມຢູ່ແລ້ວ. ລືມເນາະ. ເພາະວ່າພ້າວຊິໄປຫານ້ອງບອງ ປຶບໆ ໄປເລີຍ ລົງແຕ່ລົດແຫຼະ ເພາະວ່າມັນພ້າວເດ້ມາ. ແມ່ນຫຍັງ? ເອົາ ມາ ລ້າງມື ຈົນວ່າເປັນສີກາແຟເດີ ບໍ່ໄດ້ລ້າງນຳຫຼັງ ເປັນສີກາແຟເດີ ເອົາ ກິນເຂົ້າ 3 ໂມງພີ່ນ້ອງ 4 ໂມງເດ້ 4 ໂມງ ເປັນ 4 ໂມງເລີຍ ໂດຍ ຮະ ເອົາ ໄອ້ນ້ອງລ້າງມື ມາ ກ້ອງ ເສື້ອລ້າງມື ລ້າງມື ນ້ອງພອນ ລະ ມີນ້ຳມີໃນອີກເນາະ ມາຈົ່ງຫຼາຍແທ້ນີ້ ເຂົາໄດ້ກິນຢູ່ບໍ່? ແຕ່ວ່າບອກນ້ອງເພິ່ນແລ້ວໃດ໋ ນ້ອງບອກນ້ອງເພິ່ນແລ້ວໃດ໋ ຕອນນັ້ນນະ ມາມື້ວານມື້ຊືນ ນ້ອງກໍບອກຢູ່ວ່າ ສຳລັບໃຫ້ທີມງານເຮົານີ້ ບໍ່ເປັນຫຍັງ ແນວໃດກໍໄດ້ ບໍ່ຫຼາຍກໍໄດ້ ເພາະວ່າມັນກິນເປັນພິທີຊື່ ແມ່ນ ເຮົາກິນອີ່ມກິນເຕັມ ມາ ອີ່ຕົ້ນແຂກຄົນອື່ນໆດອກ ອີ່ຕົ້ນນະ ເຮົານີ້ ຮະ ຄອບຄົວນ້ອງເພິ່ນນະເນາະ ໂດຍ ສະບາຍດີເດີ ມາ ອີຫຍັງ ເອົາ ລົງກ່ອນ ເຈົ້າເຮືອນລົງກ່ອນແນ່ ກິນກ່ອນແນ່ ເອົາ ດຳເນີນ ທີ່ຮັກ ດຳເນີນ ເປັນໄງ ນ້ອງບອງ ຄືຫຍັບມາໜ້ອຍໜຶ່ງ ທີ່ຮັກໄປພຸ້ນ FC ບອກ ເຫັນວ່າກໍໄດ້ ໂອ້ ໃຫ້ເອີ້ນທີ່ຮັກ ເລີຍ ຢ່າເອີ້ນເຈ້ ບໍ່ໃຫ້ເອີ້ນເຈ້ ກິນແມ່ນ້ອງເລີຍ ມານ້ອງເລີຍ ກິນເຂົ້ານຳກັນ ມາເດີ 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 ກິນເຂົ້ານຳກັນເດີ ກິນເຂົ້າ ກິນເຂົ້າເດີ ພໍ່ ມາ ກິນເຂົ້າ ພໍດີເຂົ້າແລງເລີຍເນາະເຈົ້າ ເຂົ້າແລງເລີຍ 4 ໂມງເລີຍພີ່ນ້ອງເອີຍ ມາຮອດກະ ໂດຍ ເອົາບ່ວງນີ້ ແຊບເດ້ ກິນ ບໍ່ໄດ້ປຸງ ເອົາ ກິນກ່ອນ ເກັບພາບບັນຍາກາດໜ້ອຍໜຶ່ງກ່ອນພີ່ນ້ອງເນາະ ກິນແມ່ ເອົາກ່ອນ ແລ້ວຈັ່ງ FC ກໍຄອມເມັນມາເລື່ອງຕໍ່ໝໍ້ສັງ ຕູ້ຊັກຜ້ານ້ອງບອງ ສູງໂພດສູງໂພດ ຍັງບໍ່ແລ້ວກັບສູງຕອນນັ້ນ ຖອນບໍ່ ສູງ ສູງກໍຊິເປັນຫຍັງ ເປັນຫຍັງນະ ກໍແລ້ວໆໄປເນາະ ແມ່ນ ລາວຍັງຊິໃຫ້ປ່ຽນຢູ່ ໃຫ້ສາຍຕ່ຳໆອີກ ຢ້ານນ້ອງບອງບໍ່ເຖິງບໍ່ ພໍໄປໂປ້ມຢູ່ນອກແມ່ນບໍ່ ນ້ອງບອງໂປ້ມຢູ່ເທິງພຸ້ນຕິ ເປັນໂປ້ມເອົາ ຫຼືວ່າ ເປີດເລີຍນະ ເປີດຢູ່ລຸ່ມແມ່ນບໍ່ ເປັນແຕ່ເປີດກ໊ອກນັ້ນມັນໄຫຼເລີຍ ມັນເປັນນ້ຳປະປາພີ່ນ້ອງເອີຍເນາະ ນ້ຳປະປາ ນ້ຳປະປາບໍ່ເປັນຫຍັງດອກ ເອົາມາຕິນ້ອງ ເອົາໂລດກິນກ່ອນ ໃຫ້ໄດ້ 15 ນາທີແລ້ວກໍຢຸດ ໄປກັບໃຜວານນີ້ ໄປບ້ານແບງ ໄປກັບອ້າຍວົງ ເຮົາເຫັນຢູ່ໄດ້ເນາະ ແມ່ນ ເພາະວ່າຊິໄປລົດຈັກ ແຕ່ມັນຍາກເຂົ້າ ແມ່ນ ມັນຍາກເຂົ້າ ກໍເລີຍຂໍເພິ່ນໄປແດ່ ນ້ອງບອງເດ ບໍ່ໄດ້ໄປບໍ່? ຫຼັບເລີຍບໍ່? ຄາວຽກວ່າ ເປັນສາຍບຸນຢ່າຫຼັບເດີ ເມົາກໍອົດນະ FC ກໍວ່າຢູ່ ໂອ້ຍ ເມົາ ເມົາລົດມັນບໍ່ຄືເມົາຫຍັງເດ້ພີ່ນ້ອງເອີຍ ທໍລະມານເດ້ ຈັກມື້ເຊົາ ມື້ດຽວກໍເຊົາບໍ່? ນອນກາງຄືນກໍເຊົາບໍ່ ຕື່ນມາ ເມົາລົດນີ້ ບໍ່ເຊົາບໍ່? ປະມານຈັກມື້ ສອງ ມື້ໜຶ່ງກັບເຄິ່ງ ຂີ່ລົດນຳ ບ່າວຕຽງສາມມື້ເຊົ້າ. ໂອ້ ສາມມື້ ມື້ນັ້ນສາມມື້ ບັດມື້ນັ້ນເດ້ ມື້ໜຶ່ງ ເລີ່ມມັນລຶ້ງເດ້ແມ່ນບໍ່? ເລີ່ມລຶ້ງແລ້ວບໍ່ເປັນຫຍັງດອກເນາະ ແຕ່ວ່າບັດໜ້າໄປນີ້ ມີແຕ່ຊື້ລົດຈັກເດີ ຂີ່ລົດຈັກເຮົາໄປ. ຂີ່ລົດຈັກ. ຄັນວ່າໄປແຖວບ້ານ ຄັນວ່ານ້ອງບົງຊິໄປນຳແຖວບ້ານທົ່ງຫວາຍເນາະ ໄປແຖວບ້ານແບງຫຍັງນີ້ບໍ່ຕ້ອງຂີ່ລົດໃຫຍ່ ທໍລະມານ. ເຮົາຂີ່ມ່ວນຢູ່ ແຕ່ບ່າວນົງກະບໍ່ໄດ້ເດ້ພີ່ນ້ອງ ຄັນຂັບເອງແຄ່ນີ້ ບໍ່ເມົາຂັບເອງ ຂັບຢູ່ທາງໜ້າ ຈັກບໍ່ ທາງໜ້າບໍ່ເມົາ ຄືບ່າວເຈັບຢູ່ສຳບາຍ ຟັງເພງເສີຍບໍ່ເປັນຫຍັງ ບັດເຮົາເດ້ທາງຫຼັງ. ບ່າວເຈັບນີ້ຍອມຮັບເລີຍ ຫຼິ້ນໂທລະສັບແລ້ວກະ ໄດ້ທາງ ຂີ່ລົດຫຼິ້ນໂທລະສັບເລີຍ. ທາງໜ້າໄດ້ ທາງໜ້າ ຈັກບໍ່ ແຊງຈາກຕົວເອງແຮ່ງບໍ່ໄດ້ ແຊງຈາກ ບໍ່ໄດ້ ຄົນອື່ນກໍບໍ່ໄດ້ຄືກັນ. ບໍ່ໄດ້ ພຽງວ່າເຫັນແສງແລ້ວມຶບໂລດນະ. ແມ່ນ. ຕາລາຍໂລດພີ່ນ້ອງເອີຍ ເພາະວ່າເລືອດເຮົາມັນບໍ່ດີເນາະ ບ່າວເຈັບເລືອດດີເດ້ ຄົນເລືອດດີ ພີ່ນ້ອງເອີຍ. ຄືມາຫຼາຍແທ້ ບັດເຂົາກິນຫຍັງເຂົາ ເຂົາຊິອີ່ມຢູ່ບໍ່? ເພຍັງຢູ່ບໍ່ເນາະ? ບາງຄົນຍັງເດ້. ບ່າວຕູນໝົດແລ້ວບໍ່ຢູ່ສວນ? ບໍ່ເຫັນຮອດ ໃນ ບໍ່ເຫັນຮອດພໍເມັດ. ໄດ້ຂາຍແລ້ວບໍ່? ຍັງ. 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 ຍັງຖ້າລາຄາຢູ່ ລາຄາເພິ່ນວ່າເທົ່າໃດປີນີ້? 120,000. 120,000 ໂອ້ ຂາຍໂລດ ຈັ່ງໃດມັນລົງເນາະ. ກາເຟນ້ອຍ ພຽງນັ້ນແຫຼະກາເຟຕົວນີ້ ຄັນວ່າ 120,000 ທຳອິດກໍສ່ຳນັ້ນແຫຼະ ມັນເຄີຍລົງຈົນຮອດນັ້ນໄດ໋ 100,000 ໄດ໋ ຈັ່ງໃດ ຄືປີນັ້ນຫັ້ນ ທຳອິດໝູ່ຊື້ 100,000 ມັນລົງຮອດ 80 60 ພຸ້ນລົງ ມັນໝົດແລ້ວເດ້ ບາດນີ້ເຈົ້າບໍ່ຂາຍກໍໜ້າທີ່ຂາຍ ເຈົ້າຊິປະກໍມັນຊິເປັນມອດເດ້ແມ່ນບໍ່? ແມ່ນ. ເຈົ້າບໍ່ມີສິດນະ ຄັນວ່າກາເຟອີວນີ້ພີ່ນ້ອງ ຮອດຍາມຂາຍລະຂາຍໂລດ. ໄດ້ ນ້ຳແດງເນາະ ມັກນ້ຳແດງ. ໂດຍ ຂອບໃຈ. ເສຍດາຍບ່າວໂກ້ບໍ່ມາ ຊິພາບ່າວໂກ້ມື້ອື່ນໄປບໍ່ມື້ນີ້? ຮະ? ແຊັດບອກມື້ອື່ນໄປບໍ່ ລົງເມືອ? ນີ້ແຫຼະ ບອກໃຫ້ມາມື້ນີ້ ຢາກລົມວ່າໃຜແດ່ຊິໄປແທ້ນະ ເພາະວ່າມີແຕ່ສາມຄົນ. ເພາະວ່າມື້ອື່ນແຫຼະຈະອອກໄປ. ແມ່ນ ມື້ອື່ນ. ດຽວກໍມາຂອບນ້ອງບອກນ້ອງບອງລະອຽດ ນ້ອງບອງບໍ່ໄດ້ໄປແລ້ວ. ເອົາ ກິນກ່ອນວ່າ ໄດ້ແລ້ວ ພີ່ນ້ອງເອີຍເນາະ ເພາະວ່າຈັ່ງໃດ FC ເພິ່ນກະເປັນຫ່ວງນ້ອງບອງ ນ້ອງບ່າວຕູນນະພີ່ນ້ອງ. FC ບ່າວຕູນກໍມີແລ້ວບັດນີ້ FC ນ້ອງບອງກໍມີຢູ່ນະ ມັນກໍເລີຍວ່າຂັດກັນຫັ້ນເນາະ. FC ບ່າວຕູນມັນເປັນພໍ່ແມ່. ໂດຍ ກໍເລີຍບໍ່ຢາກໃຫ້ໄປເວົ້າອີຫຍັງນະ ບໍ່ຢາກໃຫ້ເວົ້າຫຼິ້ນໆເດີ ຍິນບໍ່? ມັນຊິຕິດເລີຍເດ້. ຫຍອກຫຼາຍ ຫຍອກຫຼາຍ ຫຼາຍໂພດກໍບໍ່ດີພີ່ນ້ອງເນາະ. ຄັນໄປກໍມີບ່າວຝົນ ບ່າວເຈັບ ບ່າວຕູນ ແຕ່ບ່າວໂກ້ນີ້ຍັງບໍ່ທັນແນ່ພີ່ນ້ອງເນາະ ຍັງເມົາຄ້າງບໍ່ຈັກ. ຄລິບບໍ່ລົງຫຼາຍມື້. ແຕ່ມື້ໄປຫາທາງສາວນ້ອຍພຸ້ນແຫຼະ ມື້ນັ້ນແຫຼະ. ຖືກສາວນ້ອຍປະຕິເສດບໍ່? ບໍ່ ແບບກໍບໍ່ໄດ້ເວົ້າວ່າມັກຮັກໃດ ມີແຕ່ວ່າອ້າຍນ້ອງ. ແຕ່ວ່າມື້ນັ້ນນະ ບ່າວຕຽງເພິ່ນຈັບໃສ່ຊື່ກັບອ້າຍແຫຼະ ເພາະມັນ ເພິ່ນອາຍເດ້ ຂຶ້ນໄປຈັກພວກອ້າຍຊິເວົ້າອີຫຍັງຫັ້ນນະ. ແລ້ວກໍໄອ້ຕົ້ນແດ່ ແບບລາວອົກຫັກ. ອັນແຫຼະ ໃຊ່ ອົກຫັກຈາກກັນ. ຕອນກໍຢ່າມັນ ພໍດີ ໂອ້ ຕູນກໍພໍແລ້ວ ນ້ອງກໍປ້ອນຈັ່ງໃດບໍ່ໄດ້ກິນເຂົ້າອີກ. ພໍດີ ບັດນີ້ເພິ່ນອາຍຈັກບໍ່? ສາວນ້ອຍອາຍຍິນບໍ່? ອາຍແລ້ວ ດີເລີຍ ຂຶ້ນໃນບ່ອນບັດນີ້ຈັກບໍ່? ອ້າວ ຢູ່ໃນບ່ອນນີ້ຊິເວົ້າຫຍັງບໍ່ເປັນຈັກບໍ່? ພວກອ້າຍກັບບ່າວຕຽງຫັ້ນນະ ກໍເລີຍ ບ່າວໂກ້ ພໍດີງາມແລ້ວ ບ່າວໂກ້ຍັງໂສດເວີຍ ເປັນຜູ້ບ່າວອີກ ກໍເລີຍດຶງເອົາບ່າວໂກ້ຂຶ້ນໄປ ພໍໄດ້ຫຍອກເພິ່ນໜ້ອຍໜຶ່ງບັດນີ້ ກໍເລີຍວ່າເປັນແບບຄອນເທັນຫັ້ນນະ ບໍ່ແມ່ນວ່າ ເອີ້ນວ່າມັກຮັກກັນອີ່ຫຼີ ບໍ່ແມ່ນເນາະ. ແຕ່ວ່ານັບຖືເປັນນ້ອງຫັ້ນແຫຼະ. ແຕ່ບ່າວໂກ້ກະເພິ່ນກະມືໄປມືບໍ່ ໄປຖ່າຍຄລິບກະຄື FC ຮູ້ຫັ້ນແຫຼະ ທາງບ່າວໂກ້ ຍາມມີເງິນຈັ່ງໄດ້ໄປຖ່າຍຄລິບ ຍາມບໍ່ມີເງິນກໍບໍ່ໄດ້ໄປ ຊື້ນ້ຳມັນລົດເດ້ ມາແຕ່ກຸງຕູນພຸ້ນເນາະ. ໄກແລ້ວ ໄດ້ແລ້ວ 100,000. ອີ່ຕອນບໍ່ ເຫັນໃຈແລ້ວບໍ່? ໄດ້ 100,000 ກັບໄປກັບມາເນາະ ກິນຢາກແມ່ນບໍ່? ແມ່ນ ລວມໝົດ. ເອົາ ຖາມນ້ອງພອນ ເຫັນໃຈບ່າວໂກ້ບໍ່? ເຫັນໃຈບໍ່? ລາວມາໄກນະ ເຫັນໃຈບໍ່? ອໍ ເຫັນໃຈ. ໄກແຫຼະ ຄັນວ່າແນວນັ້ນແຫຼະ ຄືວ່າບັດວິວລາວກໍບໍ່ມີຫັ້ນນະເນາະ ລາວກໍບໍ່ມີກຳລັງໃຈບັດນີ້ ລາວຊິໄປຈະບໍ່? ບໍ່ວ່າແຕ່ໄປ ໄປຖ່າຍຄລິບ ທີມງານລາວໃຕ້ດຽວນີ້ບໍ່ມີໝົດ. ກໍບໍ່ວ່າດອກ ເຮົາບໍ່ວ່າດອກ ບັດລາວມັນໄກເດ້ແມ່ນບໍ່? ລາວຊິມາກໍນ້ຳມັນລົດນີ້ເນາະ ໄດ້ກິນຢາກຫັ້ນນະ. ບາງ ຄັນລາວມານີ້ ລາວມານອນຢູ່ທ່າແຕງນີ້ ເຮືອນນ້າສາວເພິ່ນເດີ ພີ່ນ້ອງ ເພິ່ນຊິໄດ້ຖ່າຍຄລິບປະມານສອງມື້ ຄັນເພິ່ນໄດ້ກັບແລ້ວບັດນີ້ ດົນນີ້ແຫຼະ ປະມານສອງສາມມື້ ວ່າຊິລົງມາອີກ ແນວນັ້ນນະ ເກັບເງິນກ່ອນ ຍັງໄງເນາະ. ໂອເຄ ພີ່ນ້ອງເນາະ ຊິຢຸດກ່ອນ ໃຫ້ເພິ່ນເປີດຕູ້ເປີດຕາເດີ ບອກເພິ່ນໂລດ ເປີດເລີຍ. ບ່າວນົງກະຊິອັບເດດຢູ່ເຮືອນນ້ອງບອງຄາວໜຶ່ງ ແລ້ວກະກັບ ພີ່ນ້ອງເນາະ. ໄປ ໂອເຄ ພີ່ນ້ອງເອີຍເນາະ ມາແຕ່ເຮືອນນ້ອງກະເດີຍແຫຼະ ເຂົ້າມາບ້ານນ້ອງບອງກ່ອນ ພີ່ນ້ອງເນາະ ກ່ອນຊິກັບ ເພາະວ່າມື້ອື່ນທາງທີມງານກະຊິອອກເດີນທາງເນາະ ໄປ. ໂອ້ ນີ້ບໍ່ກາເຟກາງບໍ່ເຈົ້າ? ກາເຟນ້ອງເກັບມື້ນັ້ນ. ນີ້ລະບໍ່? ຄືບໍ່ຂາຍເລີຍ? ໄປສະຫວັນນະເຂດ. ໃສ ນີ້ບໍ່? ກາເຟກາງນ້ອງບໍ່? ຂາຍເລີຍກະ 19,000. ກາເຟກາງບໍ່? ກາເຟກາງແພງນີ້ໝູ່ວ່າ. ບໍ່ແພງ ຄັນວ່າເຮົາຂາຍດິບນີ້ ໂລ 19,000 ຊິແພງຢູ່ເດ້. ກັບ 21 ເນາະ ນ້ອງບອງ. ຄັນວ່າ ໂອ້ ຢູ່ນີ້ແຕ່ມື້ວານມື້ຊືນເນາະ. ໃສ? ແຕ່ມື້ວານ ມື້ຄືນນີ້ ແຕ່ມື້ຄືນນີ້ ຊາວໜຸ່ມ ອັນນີ້ຊາວໜຸ່ມຈຸສອງ. ເຊມບໍ່? ໂດຍ ຊາວໜຸ່ມຈຸສາມແມ່ນຢູ່ເຮືອນພໍ່ບ້ານ. ອ້າວ ກິນໃຜກິນມັນບໍ່? ໂດຍ. ບໍ່ກິນນຳກັນ? ຈຸໃຜຈຸມັນເດ້. ຈຸມັນ ຈຸໜຶ່ງບໍ່ໄດ້ກິນ. ໂອ້ ກິນເປັນຈຸເປັນໜ່ວຍ. ໂດຍ. ໂອ້ ຍາກອີ່ຫຼີພີ່ນ້ອງເອີຍເນາະ ກິນເປັນຈຸເປັນໜ່ວຍຍາກ. ໄປບໍ່ສະຫວັນມື້ອື່ນ? ໂອ້ຍ ຢາກໄປ. ຜູ້ຍິງມີບໍ່? ຮະ? ມີ. ຜູ້ຍິງ? ມີຜູ້ຍິງ ນີ້ເດ້ ໄປບໍ່? ຄືວ່າ ບໍ່ ຄັນວ່າກໍບໍ່ເປັນຫຍັງດອກ ໄປກະ ເພາະວ່າເຮົາກະ ຈັ່ງໃດກໍຊິເອົາກັນນີ້ແຫຼະນະ. ຖ້າເຮົາບໍ່ເອົາກັນ ແນວໃດເຮົາກໍເສຍຫາຍໝົດ. ແມ່ນ. ອັນນີ້ເຮົາຄາດຊິວ່າຈະຊິເອົາກັນ ພີ່ນ້ອງເອີຍເນາະ. ແມ່ນ ຄືອ້າຍເວົ້າຫັ້ນແຫຼະ ເຮົານີ້ບໍ່ເປັນຫຍັງ ຄົນເບິ່ງນີ້ເປັນ. ແຕ່ຄົນເບິ່ງຫັ້ນແຫຼະ ແຕ່ວ່າ ໂດຍສະເພາະນິວ ພໍ່ແມ່ ເຈົ້າຊິຂໍພໍ່ແມ່ກໍຢ່າ ຍິນບໍ່? ຖ່າຍຄລິບນີ້ໄປນັ່ງເວົ້າກັບພໍ່ແມ່ ພໍ່ແມ່ໃຫ້ໄປກໍຢ່າ ແມ່ນບໍ່? ແມ່ນ. ມັນບໍ່ຄືນະ ມັນບໍ່ຄື. ແຕ່ໃນໃຈນ້ອງນີ້ຢາກໄປນຳບາດນີ້ ແມ່ນບໍ່? ຢາກໄປບໍ່? ເມົາກໍຢ່າ. ຍອມເມົາ. ເມົາກໍສູ້ ເພື່ອໄດ້ເຫັນ. ຢາກເຫັນດຽວນີ້ນີ້. ໂດຍ. ໂອ້ ຢາກເຫັນສະຫວັນນະເຂດ. ແຕ່ວ່າຍັງບໍ່ທັນໄດ້ຄອນເຟີມ ບໍ່ທັນໄດ້ຕິດຕໍ່ຫາບ່າວຕຽງເດ້. ເອົາ ນັດກັນແລ້ວເດ້. ແຕ່ວ່ານັດກັນແລ້ວຮຽບຮ້ອຍ. ນັດຮຽບຮ້ອຍແລ້ວ ເພິ່ນກະສັດຈະ ຄືສັດຈະນະ. ແມ່ນ ແຕ່ວ່ານັດກັນຮຽບຮ້ອຍແລ້ວ ນັດຈົນຫຼາຍຄລິບຫຼາຍເທື່ອແລ້ວນະ. ນັດຫຼາຍຄລິບແຫຼະ ມັນບໍ່ຈຳເປັນຊິແຊັດຫາກັນ ວ່າມື້ນັ້ນເດີນະ. ແຕ່ເພິ່ນກໍກະກຽມແລ້ວ ນີ້ເນາະ ມື້ອື່ນກໍຮຽບຮ້ອຍແລ້ວ. ແຕ່ນ້ອງບອງຢາກໄປ ແຕ່ວ່າມັນໄປບໍ່ໄດ້ເນາະ ເພາະວ່າຜູ້ຊາຍເດ້. ໂດຍ. ຖ້າມີນ້ອງອຳພອນໄປໄດ້ບໍ່ກໍໄດ້ ຄັນຢາກໄປນະ. ແມ່ນ. ແຕ່ວ່າຄັນວ່າໂກບໍ່ໄປເນາະ. ແມ່ນ. ຄະແນນໄດ້ແມ່ນບໍ່? ກໍເບິ່ງກ່ອນນະ ບໍ່ຈັກວ່າກັນໃໝ່ ຍິນບໍ່? ກໍນ້ອງອຳພອນ ສົມມຸດເພິ່ນຢາກໄປ ກໍໄປເປັນໝູ່ນ້ອງບອງ. ກໍຫັ້ນແຫຼະ ເພາະວ່າໄປໄດ້ຫັ້ນນະ ກໍບໍ່ມີບັນຫາຫຍັງ ຈະບອກ. ຖ້ານັ່ງສີ່ຄົນນີ້ບໍ່ໄດ້ ມັນຊິນັ່ງຫຼາຍຄົນຫັ້ນບໍ່ໄດ້ ເພາະວ່າກະໄປໄກ. ສາມຄົນນີ້ໄດ້ຢູ່ ສາມຄົນໄດ້. ຖ້າວ່າໂກ້ໄປນີ້ກໍນ້ອງບອງກໍບໍ່ໄດ້ໄປເນາະ. ແມ່ນ. ແຕ່ກໍເບິ່ງກ່ອນພີ່ນ້ອງເນາະ ຊິແຈ້ງຕາມຫຼັງແມ່ນບໍ່? ຖ້າວ່ານ້ອງພອນນີ້ຊວນເພິ່ນ ເພິ່ນກໍໄປຢູ່ແລ້ວ ບໍ່ຍາກດອກ ແມ່ນບໍ່? ແຕ່ໃຊ້ເງິນຫຼາຍເດ້ ສອງຄົນນີ້ກໍປະມານ 2 ລ້ານນະເນາະ. ນີ້ແຫຼະ ສອງມື້. ນີ້ແຫຼະຊິມາຂໍເງິນນ້ອງບອງນັ້ນແຫຼະ ໃຫ້ລາວຂາຍກາເຟນີ້ ພໍໄດ້ ຂາຍຕົວນີ້ນີ້. ແມ່ນ ພໍໄດ້ ຈັກໂລ ມີເງິນ ພໍໄດ້ມີເງິນຈ່າຍຄ່າບ້ານພັກຢູ່ສະຫວັນນະເຂດ. ບ້ານພັກກະປະມານ 200,000 ນີ້ແຫຼະ ນ້ອງເມກວ່າ 300,000 ເວົ້າອີ່ຫຼີເດ້ ໃກ້ໆກັບນ້ອງເມກເລີຍນອນ ກະປະມານເຂດນັ້ນແຫຼະ. ນອນກະນອນຄືນໜຶ່ງແມ່ນບໍ່? ຄືນ ຕາມແຜນນະແມ່ນເຮົາເຜື່ອໄວ້ສອງ ສອງເນາະ. ເຮົາເຜື່ອໄວ້ສອງ ເພາະວ່າ ແຕ່ວ່າຈະບໍ່ໄດ້ສອງດອກ ຈະໜຶ່ງ ແຕ່ວ່າຕາມເຮົາເຜື່ອໄວ້ຊື່ໆ ສອງຫັ້ນ. ແມ່ນ ແຕ່ວ່າມັນກະເຜື່ອ ແຕ່ວ່າໄປສະຫວັນນີ້ພີ່ນ້ອງເອີຍເນາະ ມັນຊິໄປຮອດພຸ້ນ ພໍດີຄັນໄປຕານີ້ ອອກຕານີ້ 6 ໂມງນີ້ 6 ໂມງແລງນີ້ ຮອດພຸ້ນປະມານ 21 22 ໂມງ. ແມ່ນບໍ່? ເຮົາຊິໄປມື້ອື່ນນີ້ປະມານ 9 ຫຼື 10 10 ໂມງ. ແມ່ນ ເພາະວ່າຊິໄດ້ຮອດໄວແລ້ວ ເຮົາຢາກໄປຫຼິ້ນແລ້ວເດ້ ຢາກໄປເບິ່ງ ໄປເລາະຊົມແລ້ວເດ້. ບາງເທື່ອວ່າແຜນ ບາງເທື່ອວ່າໃຊ້ແຜນທີໜຶ່ງເດ້ ແຜນທີໜຶ່ງກໍຄືໜຶ່ງຄືນ. ຄັນແຜນທີສອງກໍຄືສອງຄືນຫັ້ນນະ ກໍເລີຍໄດ້ໄປໄວ ແລ້ວໄປແລ້ວໄດ້ເລາະກ່ອນເລີຍ ເລາະເບິ່ງເລາະຊົມອັນນັ້ນນະ. ຢາກໄປຫຼິ້ນເນາະ ໄປຫຼິ້ນແລ້ວກໍນອນໜຶ່ງຄືນ ແລ້ວໄປແລ້ວກໍມາເລີຍ. ໂອເຄ ເວົ້າຮອດໃສ ມື້ໜຶ່ງຕັດພີ່ນ້ອງ. ຮອດອັນແຜນໜຶ່ງ ແຜນໜຶ່ງ ແຜນສອງ ນອນໜຶ່ງຄືນ. ແຜນສອງ ສອງຄືນ ກໍລົງມາ. ແມ່ນ ກໍເລີຍໄດ້ວາງແຜນວ່າຕ້ອງໄປແຕ່ເຊົ້າໆແດ່ ມາຮອດນີ້ກໍເດິກ. ແມ່ນແຫຼະ ຢ້ານວ່າມາຮອດນີ້ລະເດິກ ເດິກ ຄັນເດິກແຕ່ເຮົາໃຄແນ່ ໃສ ຄັນເດິກແຕ່ເຮົານີ້ໃຄແນ່. ແຕ່ວ່າ 9 ໂມງ 10 ໂມງ 11 ໂມງນີ້ເພິ່ນເປີດຕິ ຢູ່ຫັ້ນຍັງເປີດເລີຍຕິ? ຢູ່ໜອງເປັດບໍ່? ເພິ່ນປິດ 10 ໂມງ ປິດແບບວ່າປິດ ພະນັກງານປິດນອນອັນນັ້ນນອນ. ແຕ່ວ່າເຮົາ ແຂກຊິເຂົ້າຈັກໂມງກໍໄດ້. ໂອ້ ກໍແຕ່ຕິດຕໍ່ຫາ ຄັນເຮົາຈອງຫ້ອງໄວ້ຮຽບຮ້ອຍ. ກໍຈະຈອງໄດ້ເນາະ. ໄດ້ຢູ່ ນ້ອງປະສານໄດ້ຢູ່ ຢ້ານບໍ່ຍາກດອກ. ຖ້າບໍ່ໄດ້ໄປງວດນີ້ກໍບໍ່ຍາກ ຍິນບໍ່ນ້ອງບອງ? ຖ້າບ່າວຕູນກັບບ່າວນົງມີລົດກ່ອນ ຊິໂຮມເງິນເຂົ້າກັນ ແລ້ວກໍຊິຊື້ມືສອງ ຈັ່ງຊິໄປເນາະ. ພາເອື້ອຍຍັງໄປທ່ຽວເລີຍ ເອົາ ແມ່ນ ໄປເບິ່ງສະຫວັນນະເຂດພຸ້ນດີກວ່າເຮົາບັດນີ້ເນາະ. ລົດເອງສະບາຍ ໄປກາຍສະຫວັນເລີຍຊະ. ໄປບໍ່ໄດ້ ຢາກໄປ ໄປນະ ຫາເງິນທ່ຽວຈັກປີໜຶ່ງນີ້ຫາກ່ອນເນາະ. ຫາເກັບກະໂພງກາເຟໄປຫາຮັບຈ້າງກ່ອນ ຊິມີເງິນກ່ອນ. ບໍ່ແມ່ນນ້ອຍເດ້ ຄັນໄປເປັນນ້ອຍ ບ່າວນົງຈະໄປເດີ ສະຫວັນນະເຂດ ແລ້ວກະຫຼວງພະບາງ. ແມ່ນບໍ່? ບ່ອນມັນຊິຈະເລີນ ວັງວຽງເນາະ ວັງວຽງ. ບ່ອນງາມໆຫັ້ນນະ ບ່ອນງາມໆກໍວັງວຽງກັບຫຼວງພະບາງ. ຢາກໄປຢູ່ຫັ້ນພີ່ນ້ອງ. ນ້ອງວັງວຽງນີ້ເຄີຍໄປແລ້ວ ໄປແລ້ວ ສະໄໝຮຽນ. ແມ່ນ ໂອ້ ສະໄໝຮຽນ ໄປເທື່ອໜຶ່ງ ແຕ່ວ່າສະໄໝນັ້ນໄປກໍບໍ່ໄດ້ຖ່າຍຮູບຫຍັງເລີຍ ມີແຕ່ໄປເບິ່ງ ຊ້ຳບໍ່ໄດ້ໄປ ຊ້ຳບໍ່ໄດ້ໄປ. ໂອ້ຍ ບໍ່ມີ ຄິດພາບຢູ່ນີ້ນີ້ ໂອ້ຍ ຊອກຊິຢາກໄດ້ຮູບບໍ່ມີ. ບໍ່ມີຫຍັງເນາະ ເຈົ້າຊິວ່າຈະໄປກໍບໍ່ເຊື່ອ. ແມ່ນ ເຮົາບໍ່ມີຫຼັກຖານເດ້. ແຕ່ວ່າເຄີຍໄປເທື່ອໜຶ່ງວັງວຽງ ສະໄໝຮຽນຢູ່ວຽງ ເພາະວ່າໃກ້ເດ້ ໃກ້ໆ ຂີ່ລົດກໍປະມານ 2 ຊົ່ວໂມງ. ໃກ້ບໍ່? ໃກ້ໆ ອັນ ແຮງດຽວນີ້ແຮງລົດໄຟເນາະ ແຮງງ່າຍເລີຍ. ດຽວນີ້ລົດໄຟກໍ ໂອ້ຍ ບໍ່ເຖິງຊົ່ວໂມງ ບໍ່ເຖິງຊົ່ວໂມງ 15 ນາທີ ໄດ້ຍິນເຂົາວ່າ ຈັ່ງວ່າ 15 ຫຼື 20 ສ່ຳນັ້ນແຫຼະເຂົາ. ຈັ່ງວ່າ ມັນໄວເດ້ ແຮງລົດໄຟຕອນນັ້ນ ລົດໄຟຟ້າ ປິວ ຮອດວັງວຽງ ໄປທ່ຽວເນາະ. ຖ້າເກັບເງິນກ່ອນເດີນ້ອງບອງ ກັບບ່າວຕູນ ພີ່ນ້ອງເອີຍເນາະ ຈັ່ງຄ່ອຍໄປ. ຕອນນີ້ບໍ່ມີເງິນ ໂອ້ ໄປຫັ້ນກໍຫຼາຍເຕີບເດ້ ອ້າຍໄປປາກເຊ ໄປວຽງຫວ່າງແລ້ວ ຍັງໝົດເງິນ 5 ລ້ານ ສະໄໝນັ້ນກໍໝົດຫຼາຍເຕີບເດ້. ໂອ້ ບໍ່ໄດ້ກິນໄດ້ຢາກຫຍັງແມ່ນບໍ່? ໂອ້ ບ່າວຕູນ 5 ລ້ານ ຫຼາຍເດ້ ສະໄໝນັ້ນນີ້ ຄ່າລົດເທົ່າໃດ ມີແຕ່ແສນປາຍ. ບໍ່ ຕອນອ້າຍໄປ 400,000 ເດ້. 400,000 ແລ້ວບໍ່? ດຽວນີ້ເທົ່າໃດລະ? ດຽວນີ້ມັນຂຶ້ນສີ່ຫ້າແສນແລ້ວ 500,000 600,000 ໄດ້ 700,000 ເດ້ ເຂົາ 600,000 700,000 ຄົນໜຶ່ງ ແພງເລີຍເດ້. ແຕ່ກີ້ 400,000 400,000 300,000 ປາຍນະ 380,000 350,000 ກັບໄປກັບມາ ກໍຈ້າງແຕ່ຄ່າລົດກໍໝົດເລີຍ. ຂີ່ລົດຕູ້ວຽນຢູ່ເມືອງຢູ່ວຽງຊື່ໆເນາະ ລົດຕູ້ຍັງໝົດສີ່ຫ້າແສນ. ແມ່ນ ຄັນໄປໄດ້ກໍແສນໜຶ່ງ ຍິນບໍ່ ມາກໍແສນໜຶ່ງ ຂີ່ລົດຕູ້ນັ້ນແຫຼະ ຍິນບໍ່ ຈະໄປຫຍັງຊັ້ນວ່າ ໄປ ທາດຫຼວງເນາະ ຂີ່ປ້າຍປຶບ 100,000 ຄັນຈະບໍ່ເມົາແລ້ວ ຄັນຜູ້ໃດບໍ່ສະຫຼາດແມ່ນບໍ່ ຢູ່ຈຶ່ງລັດອີກ ໄປປະຕູໄຊ 100,000 ຄັນບໍ່ສະຫຼາດ ຄັນເຮົາສະຫຼາດເຮົາເມົາເລີຍເນາະ ວ່າ ເຈົ້າຊິເອົາສ່ຳໃດ ຖ້ຽວໜຶ່ງ ປະຕູໄຊ ສອງ ທາດຫຼວງ ສາມ ແມ່ສີເມືອງເນາະ ວັດແມ່ສີເມືອງ ຫຼືວ່າວັດນັ້ນ ອົງຕື້ເນາະ ແລ້ວແຕ່ ແລ້ວແຕ່ເຈົ້າຊິເອົາສ່ຳໃດ ສ່ຳບໍ່ ສີ່ຫ້າວັດນີ້ເນາະ ເຮົາເມົາ ຄັນເພິ່ນວ່າປະມານ 300,000 400,000 ເອົາໂລດ. ແຕ່ຈິງໃນວັດທີ່ອ້າຍນົງເວົ້າຫັ້ນ ມັນກະຢູ່ລະແວກດຽວກັນນັ້ນແຫຼະ. ມັນກະແວກດຽວຫັ້ນແຫຼະ ແຕ່ວ່າ ແຕ່ວ່າເຂົາຂີ່ວຽນຫັ້ນນະ ເຮົາບໍ່ຮູ້. ຄັນເຈົ້າລັດນີ້ ມັນບໍ່ຮູ້ໂລດ ເຈົ້າບໍ່ຮູ້ວ່າເຈົ້າບ້ານນອກແຫຼະ ເຂົ້າໃຈບໍ່? ຄັນເຈົ້າລັດລົດຕູ້ຫັ້ນນະ ລົດຕຸກໆ ຫັ້ນເນາະ ສາມລໍ້ຫັ້ນ ເຈົ້າບໍ່ ເຈົ້າລັດປຶບໆ ນີ້ ໄປໃສອ້າຍ? ໄປນີ້ແດ່ ໂອ້ຍ ເຂົາບ້ານນອກແລ້ວບັດນີ້ 100,000 ສຸດທ້າຍວຽນໄປ. ທີ່ແທ້ໃນໝໍ້ຂີ່ພຸ້ນ ວຽນ ໂຄ້ງ ມາພີ້ ຖືກບ່ອນເກົ່າຊັ້ນ ບ່ອນເກົ່າ ຈ່າຍ 100,000. ແຕ່ວ່າຕ່າງປະເທດນີ້ເພິ່ນເຮັດບໍ່ໄດ້ ເຂົາຈັບມັນເດ້. ແຕ່ວ່າດຽວນີ້ຍາກແຫຼະ ເຂົາຈັບສະຫຼີເນາະ. ແມ່ນໆ ສະໄໝມີ GPS GPS ແລ້ວດຽວນີ້ ມັນຍາກ ແລ້ວ ຕົວະບໍ່ໄດ້. ດຽວນີ້ນະ 2 ກິໂລ ຫຼື 2 ກິໂລໜຶ່ງ ຈະຊິເອົາ 100,000 ເນາະ ເຮັດໄປບໍ່ໄດ້. ໄດ້ແລ້ວ ອ້າຍຊິກັບແລ້ວ. ຊິກັບແລ້ວບໍ່? ມີແຕ່ໃຫ້ທາງປະຕູອັບເດດຕໍ່ ຊິກັບບໍ່ ຫຼືຊິຢູ່ບໍ່? ຍັງໆ ໂອ້ຍ ບໍ່ທັນໄດ້ຄ່ຳ ຈັກໜ້ອຍ. ຢູ່ນີ້ກ່ອນເຈົ້າເດີ. ໂດຍ. ມີແຕ່ຊັ້ນແຫຼະພີ່ນ້ອງເນາະ ມີແຕ່ແຈ້ງ FC ມື້ອື່ນ ໂດຍ. ວ່າໃຜຊິໄປ ໃຫ້ທາງບໍ່ຕູນ ບໍ່ເຈັບ ທັງສອງບໍ່ຕູນ ບໍ່ເຈັບ ບໍ່ຝົນ ເພິ່ນ ພີ່ນ້ອງເນາະ ໄປເບິ່ງພຸ້ນແຫຼະ. ແຕ່ວ່ານ້ອງນີ້ບໍ່ໄດ້ໄປ ເພາະວ່າຄາທາງນ້ອງເອວາລູກນ້ອຍ ຄັນບໍ່ຊິໄປນຳເພິ່ນຢູ່ພີ່ນ້ອງ. ບ່າວນົງກໍຢາກໄປເຮືອນບ່າວຕຽງຫັ້ນແຫຼະ ເພາະວ່າມີແຕ່ເພິ່ນມາຫາເຮົານະ. ແມ່ນ. ເຮົາບໍ່ເຄີຍໄປຫາເພິ່ນຈັກເທື່ອພີ່ນ້ອງ ກໍຢາກໄປຢ້ຽມຢາມເພິ່ນຫັ້ນນະ ສັກຄັ້ງໜຶ່ງ. ບໍ່ຮູ້ວ່າຊິເອົາຫຍັງໄປຕ້ອນເພິ່ນເນາະ. ຊື້ນີ້ແຫຼະ ຊື້ຜັກຊື້ຫຍ້າ ໝາກສະບອກສະເວີນະ ຫຼືວ່າຊື້ຜັກ ຊື້ໃຫ້ເບົາລີ ເບົາຍາວ. ແມ່ນ. ຄົນລະຖົງລະຖົງນະ ຖົງນ້ອຍໆ ມັດເອົາ. ສະເວີເນາະ. ຊື້ໄວ້ ໄປກັບນ້ອງບອງໄປຊື້ແຕ່ເຊົ້າ. ບໍ່ ຢູ່ປາກຊ່ອງໜ້າຈະມີຢູ່. ມັນຍາກ ເຮົາມາຍັດໃຫ້ເດ້ ເຮົາຈັ່ງແບ່ງເປັນ ແບ່ງນີ້ ເບົາລີ ເບົາຍາວ ເບົານິວບໍ່ ທີ່ເຮົາເຄີຍໄປນຳກັນຫັ້ນນະ. ແມ່ນ. ອາດຊິໄປໃຫ້ຄົວທົ່ວຢູທູບເບີບ້ານໂຄກໃຫຍ່ ໂອ້ ບໍ່ແມ່ນນ້ອຍພີ່ນ້ອງ. ເຮົາກໍໄປຫາແຕ່ຄົນທີ່ເຮົາເຄີຍ ຄົນທີ່ເຮົາເຄີຍ ໄປມາຫາກັນນີ້ແຫຼະ ທີ່ເພິ່ນມາຫາເຮົາຫັ້ນແຫຼະ. ແມ່ນ. ອັນຄືບ່າວນົງໄປນີ້ຫຼາຍເດ້ພີ່ນ້ອງເນາະ ເບົາຕູນ ເບົາຍັງພຸ້ນເດ້ ເບົາຕູນທາງພຸ້ນແຫຼະ. ກັນເບົາຕູນນີ້ ແມ່ນເບົາຕູນນີ້ເດ້ ເບົາຕູນ ເບົາຍາວ ເບົາບຸນ ເບົາບຸນບ້ານປ່ານີ້ແມ່ນເບົາບຸນສາລະວັນ ເບົາບຸນບ້ານປ່າ ແລ້ວເບົາ ໂອ້ຍ ຫຼາຍ ເພິ່ນມາຕອນນັ້ນ ແຕ່ວ່າລຸງເຮີມລຸງຫຍັງນີ້ເພິ່ນມາ ພໍວິວທາງນີ້ມີແຕ່ເບົາຕຽງນະມາໄດ້ ພີ່ນ້ອງເນາະ ເພິ່ນຢາກມາຊ່ອຍນະ. ມີແຕ່ວ່າມີໂອກາດໜ້າຈະວ່າຊິໄປຢ້ຽມຢາມເພິ່ນ ເບົາຕຽງກໍຢາກໃຫ້ໄປຢູ່ດອກ ໂອກາດໜ້າພຸ້ນແຫຼະ ຄັນນ້ອງເອວາໃຫຍ່ເປັນໝູເປັນໝາກ່ອນພີ່ນ້ອງເນາະ ຖ້າມີເງິນເກັບເງິນຈັກລ້ານໜຶ່ງສອງລ້ານເນາະ. ໂດຍ. ພໍໄດ້ຂີ່ລົດໄປຊື້ດອກ ຮອດຫັ້ນແລ້ວກໍຫາຂໍກິນເຂົ້າເຂົາເທົ່ານັ້ນ. ເຫັນຄືບໍ່ເຈັບວ່າ ເອົາເຕັນໄປນອນຢູ່ຮ້ານເບົາຕຽງ ກໍໂພດເນາະ ໂພດ ໄປຍາມ ເຮົາຄາໄອ້ຕຽງແລ້ວກັນຊັ້ນ ອີ່ຫຼີ. ໄປນອນຫໍພັກອີ່ຫຍັງແຫຼະໄດ້ຢູ່ ເຮືອນພັກເຊົ່າ ຈັ່ງຊັ້ນແຫຼະ ອ້າຍກັບກ່ອນ ມັນຄ່ຳແລ້ວເດີ. ໂດຍ ໂດຍ. ຢູ່ດີມີແຮງ ມີຫຍັງກະຄ່ອຍວ່າກັນ ປຶກສາຫາລືກັນແດ່ເວີຍ ໄປໃສມາໃສເດີ ຂອບກັນແຫຼະ ຊິໄປກະຜູ້ຂໍຕໍ່ແຂນນ້ອງບອງກະ ໃຫ້ ເອົາ ເດີນທາງປອດໄພເວີຍເນາະ. ບໍ່ເຄີຍບໍ່? ບໍ່ເຄີຍບໍ່ຈະ? ເຄີຍ ແຕ່ກໍບໍ່ເຖິງຂັ້ນນັ້ນນະ. ອ້າຍຜູກແຂນເດ້ ຄືຊິໄປກໍຜູກແຂນ ມັນໄກເດ້ ເຈົ້າວ່ານ້ອຍບໍ່? ໄປກະລຶມນີ້ກໍຜູກແຂນບໍ່? ບໍ່ດອກກະລຶມ ແຕ່ໃນໃຈກໍຢາກໃຫ້ລາວຜູກແຫຼະ ມັນຂວັນເຮົາຈຶ່ງມາເດ້. ຜູກແລ້ວບັດມາ ມາເຢີຂວັນເນາະ. ແມ່ນ ມາເຢີຄົນເອີຍນະ. ມາເດີ ບັດມາຮອດແລ້ວຈຶ່ງມາຜູກແຂນຮະ ຈຶ່ງໃຫ້ລາວຜູກແຂນ. ໃຫ້ນ້ອງບອງຜູກແຂນເນາະ. ແມ່ນ. ຈັ່ງຊັ້ນແຫຼະ ໂດຍ ແລ້ວແຕ່ພວກເຈົ້າພີ່ນ້ອງເອີຍເນາະ. ນະ ໄມ່ ອ້າຍກັບ ອັບເດດຕໍ່ຈ້ະ. ໂດຍ ໂດຍ ໂດຍ. FC ກໍຄອມເມັນແໝ ບໍ່ຄອມເມັນດອກ ແຊັດມາ ເບົາຕູນບໍ່ໄດ້ລົງຄລິບພີ່ນ້ອງເອີຍເນາະ ແຕ່ເຊົ້າ ກຳລັງເອົາລົງມື້ໜຶ່ງນີ້. ຄລິບຢູ່ຜູກແຂນຢູ່ພຸ້ນບໍ່? ໂດຍ. ຜູກແຂນນັ້ນ ມີແຕ່ເອົາລົງຄລິບຫຼາຍໆເດີ. ເກັບເງິນເກັບຄຳແຫຼະ ເຮັດເຮືອນໃຫ້ມັນສຳເລັດໄວໆເວີຍ. ຄັນບໍ່ຫາເງິນຊ່ອຍກັນຕອນນີ້ເດ້ ຕອນມັນຂຶ້ນ ຕອນນີ້ແຫຼະ ພ້າວລົງຄລິບ ເຫັນບໍ່? ໃຫ້ມັນໄດ້ ໄດ້ແຫຼະ ເກັບ ເກັບເທື່ອ ຄັນເຮົາມີສ່ຳໃດກໍເກັບໃນບັນຊີເຮັດສ່ວນລວມຫັ້ນນະ ເກັບເທື່ອລະລ້ານ ລະລ້ານກໍໄດ້ ຫຼາຍລ້ານເດ້ ຈະບອກປີໜຶ່ງກໍຫຼາຍລ້ານເດ້ ຄັນເທື່ອລະລ້ານ. ແຕ່ວ່າເຮົາບໍ່ເກັບນີ້ ເຈົ້າເຫັນຄືບໍ່ຫຼາຍ ເຂົ້າໃຈບໍ່? ຄັນເກັບແລ້ວຮອດປີໜຶ່ງປຶບ ມາເບິ່ງນະ ມັນກໍຊິຫຼາຍສ່ຳນວນເຮົາ ສ່ຳເຮົາເດ້ ສ່ຳເຮົາຊິໄດ້ ພີ່ນ້ອງເອີຍ. ໂອເຄ ກັບກ່ອນ. ໂດຍ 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 ບາຍບາຍ. ສະບາຍດີປີໃໝ່ເດີ. ໂດຍ ຢູ່ດີມີແຮງໝົດຫັ້ນແຫຼະ ສະບາຍດີປີໃໝ່ຄືກັນ ພີ່ນ້ອງເອີຍເນາະ. ໄປ ໂອເຄ ພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງກັບກ່ອນບາດນີ້ ໃຫ້ທາງບ່າວຕູນນ້ອງບອງເພິ່ນຢູ່ໂອ້ລົມກັນກ່ອນ ພີ່ນ້ອງເອີຍເນາະ. ບ່າວນົງກໍຊິເດີນທາງກັບແລ້ວ ບາດນີ້ພໍດີຄ່ຳ ພີ່ນ້ອງເອີຍເນາະ. ບັນຍາກາດ ວ້າໂທ້ ຢູ່ບ້ານອາຫັງນີ້ເນາະ ພຸ້ນແຫຼະ ວັນທີ 1 ເດືອນ 1 ເດືອນ 3 ວັນທີໃດຍັງບໍ່ຮູ້ເນາະ ເດືອນ 3 ທາງບ້ານອາຫັງເຂົາກໍຊິມີງານ ງານໃຫຍ່ເດ້ພີ່ນ້ອງເນາະ ຄືບ່າວນົງຖ່າຍຄລິບຕອນນັ້ນແຫຼະ ພີ່ນ້ອງເນາະ ເປັນງານໃຫຍ່. ໂອເຄ ພີ່ນ້ອງເອີຍເນາະ ຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ມີຄືບໜ້າອັນໃດ ທາງທີມງານເພິ່ນຊິຂຶ້ນສະຫວັນມື້ອື່ນເນາະ ກໍລໍເບິ່ງລໍຊົມເນາະ ທາງຄລິບບ່າວຕູນ ບ່າວເຈັບ ບ່າວຝົນ ຫຼື ບ່າວໂກ ພີ່ນ້ອງເນາະ. ຖ້າວ່າໄດ້ໄປ ບ່າວໂກກໍລໍເບິ່ງລໍຊົມເນາະ ເພາະທາງບ່າວນົງບໍ່ໄດ້ໄປເດີພີ່ນ້ອງເດີເນາະ ບໍ່ໄດ້ຂຶ້ນສະຫວັນນະເຂດ. ຖ້າມີເວລາຈັ່ງວ່າຊິໄປຢ້ຽມຢາມທາງບ່າວຕຽງເພິ່ນທາງພຸ້ນເນາະ. ຕອນນີ້ບ່າວນົງກໍຄາລູກນ້ອຍເນາະ ໄປໃສມາໃສບໍ່ໄດ້ແລ້ວພີ່ນ້ອງເນາະ ຊ່ວງນີ້ ປະມານປີໜຶ່ງພຸ້ນແຫຼະພີ່ນ້ອງເນາະ ຈຶ່ງຊິໄດ້ອອກເດີນທາງໄປໄກ ໄປຫັ້ນໄປນີ້ນຳໝູ່ໄດ້ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກໍຂໍຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງ ຂໍອວຍພອນສະບາຍດີປີໃໝ່ ອວຍພອນໃຫ້ພໍ່ແມ່ພີ່ນ້ອງເນາະ ປີໃໝ່ປີນີ້ຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ສຸຂະພາບຮ່າງກາຍແຂງແຮງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວ ມີໂທດ ໂທດຮ້າຍຢ່າໄດ້ມາບຽດບຽນ ສະໜຽດຈັ່ງໃດຢ່າໄດ້ມາໃກ້ເດີເນາະ. ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ຝັ່ງລາວຝັ່ງໄທ ຫຼືຕ່າງປະເທດ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີເນາະ. ໄປ ບາຍບາຍ.